ສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຈອຍຊົນນະບົດລາວເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ພົບພໍ້ກັນມື້ນີ້ກໍຢູ່ພີ້ເດີທ່ານຜູ້ຊົມ ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມາບ້ານນ້ອງຈອຍທ່ານຜູ້ຊົມເນາະ. ຫຼັງຈາກປ່ອຍຄລິບລົງໄປແລ້ວ ກໍມີຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເນາະ ເພິ່ນໄດ້ຮັບຊົມຄລິບ ແລ້ວກະຝາກເງິນມາໃຫ້ກຳລັງໃຈນ້ອງເພິ່ນທ່ານຜູ້ຊົມເນາະ ຈຳນວນ 500 ບາດ ໃຫ້ນ້ອງຈອຍເພິ່ນ 500 ບາດ ແລ້ວກໍໃຫ້ນ້ອງມະນີເພິ່ນອີກເນາະທ່ານຜູ້ຊົມເນາະ 500 ບາດເນາະ ເຮົາຈະນຳໄປໃຫ້. ແຕ່ວ່າ EP ນີ້ບ່າວຈອຍມາຫານ້ອງຈອຍກ່ອນທ່ານຜູ້ຊົມເນາະ. ມາຮອດຕອນບ່າຍໆທ່ານຜູ້ຊົມ ປະມານບ່າຍ 1 ບ່າຍ 2 ກໍໄດ້ຍິນສຽງເພິ່ນຕຳເຂົ້າຕຸ້ມຕ່ຳຕຸ້ມຕ່ຳຢູ່ເນາະ. ພໍດີເຫັນແມ່ເພິ່ນກໍໄດ້ຖາມວ່ານ້ອງຈອຍໄປໃສ ເພິ່ນວ່າຕຳເຂົ້າ ຫາກໍມາແຕ່ໄຮ່ ມາແຕ່ໄຮ່ໄປຫາໜໍ່ໄມ້ ແລ້ວກໍມາແຕ່ໄຮ່ ແລ້ວກໍມາຕຳເຂົ້າເນາະ. ໂອເຄ ບ່າວຈອຍຈະເຂົ້າໄປຫາເພິ່ນກ່ອນທ່ານຜູ້ຊົມເນາະ. ຕຳເຂົ້າຢູ່ທ່ານຜູ້ຊົມ ໄດ້ຍິນແມ່ເພິ່ນຫາກໍມາແຕ່ໄຮ່ ມາແຕ່ໄຮ່ແລ້ວກໍມາຕຳເຂົ້າ ມາແຕ່ໄຮ່ຫາໜໍ່ໄມ້ແລ້ວກໍມາຕຳເຂົ້າອີກບາດນີ້. ໂອ້ ເພິ່ນສະເທືອນໝົດເນາະທາງນີ້. ນ້ອງຈອຍ ຢຸດກ່ອນ ຢຸດກ່ອນ ສະບາຍດີ FC ກ່ອນ. ສະບາຍດີ. ຕຳເຂົ້າບໍ່? ໂດຍ. ຫາກໍມາແຕ່ໄຮ່ ມາແຕ່ໄຮ່ແລ້ວມາຕຳເຂົ້າເລີຍ. ສາມຄົກ ຕຳກັນສາມຄົກ. ພີ້ນາຍ ເຈົ້າຫຍັບມາພີ້ ເຈົ້າຫຍັບມາ ເປີະປະ ພີ້ນາຍ ພີ້ນາຍ ມາ. ສະເທືອນໝົດໄດ໋ສັງກະສີ ເຮັດຕູບລວມໝ່ອງຕຳເຂົ້າ ທ່ານຜູ້ຊົມ. ສາມຄົກ ມາແຕ່ໄຮ່ຫາໜໍ່ໄມ້ມາ ແລ້ວກໍມາຕຳເຂົ້າອີກ. ຫຼານນ້ອຍເພິ່ນກໍຕຳ. ເບິ່ງ ບຸງເພິ່ນ ໂອ້ ຕ້ອງຕຳແຫຼກແລ້ວ. ໃຊ້ກຳລັງແຮງເດ້ຕຳ ອັນນີ້ກໍຕຳຢູ່. ຕຳນີ້ກໍໄວ້ມາກິນມື້ແລງ ແລ້ວກໍມື້ອື່ນເຊົ້າ ທ່ານຜູ້ຊົມ. ເມື່ອຍບໍ່ນ້ອງຈອຍ ຕຳເຂົ້ານີ້? ເມື່ອຍ. ໃກ້ແລ້ວແລ້ວບໍ່ ຫຼືຍັງ? ໃກ້ແລ້ວແລ້ວ? ໃກ້ຊິແລ້ວແລ້ວບໍ່? ຍັງ. ຍັງບໍ່? ໂດຍ. ແລ້ວຈັກໜ່ອຍແລ້ວໄປອາບນ້ຳນຳ ມາຮັບເອົາຂອງຂວັນ. ໂດຍ. ມີຂອງຂວັນມາໃຫ້ມື້ນີ້. ຕຳແລ້ວກໍມາຜັດ ຜັດແລ້ວກໍມາຕຳຢູ່ຫັ້ນເນາະ ຈົນມັນຂາວແລ້ວທ່ານຜູ້ຊົມ. ຍັງຫຼາຍຂັ້ນຕອນຢູ່ດອກ. ສູ້ຊີວິດເດ້ທ່ານຜູ້ຊົມເດີ ນ້ອງນ້ອຍໃນຊົນນະບົດນີ້ ແຕ່ລະຄົນນີ້ ໂອ້ ທຳງານໜັກ ທຳງານໜັກເກີນໄວເນາະ. ຄືນ້ອງເພິ່ນນີ້ອາຍຸປະມານ 14-15 ປີນີ້ແຫຼະ ຕັກນ້ຳຕຳເຂົ້າແລ້ວທ່ານຜູ້ຊົມ. ຕຶ້ມໆ ເນາະ ສຽງໜັກເດີທ່ານຜູ້ຊົມ. ດຽວຊິໄດ້ເຂົ້າກິນເນາະ. ໂອ້ ແຮງ ອັນນີ້ເຮັດຫຍັງອີກ? ຜັດລອບສອງບໍ່? ກວ່າຊິໄດ້ເຂົ້າກິນເນາະ ພໍແຫ້ງເນາະ. ໂຮງສີລວມກໍບໍ່ມີບໍ່? ໂຮງສີລວມ ບໍ່ມີ. ໂຮງສີລວມຄືວ່າຢູ່ເຮືອນໃນບ້ານນີ້ບໍ່ໄດ້ໃຊ້ບໍ່? ບໍ່. ມັນໄດ້ໃຊ້ນ້ຳມັນແດ່ເນາະ. ໂຮງສີລວມກໍໃຊ້ເຄື່ອງປັ່ນໄຟກໍໃຊ້ນ້ຳມັນຄືເກົ່າ ກໍບໍ່ມີເງິນຊື້ນ້ຳມັນໃສ່. ທ່ານຜູ້ຊົມ ນ້ອງເພິ່ນຕຳເຂົ້າແລ້ວແລ້ວເນາະ ຕຳເຂົ້າເນາະ. ໂດຍ. ອາບນ້ຳອາບໃນແລ້ວ ໄປໄຮ່ ໄປເຮັດຫຍັງໄປໄຮ່ນະ? ຈູດແຕ່ຂະຫຍະ. ໄປຮື້ໄຮ່ບໍ່? ໂດຍ. ຮື້ໄຮ່ ຈູດແລ້ວກໍຮື້ໄຮ່ເດີ ຮື້ໄຮ່ແລ້ວ ແລ້ວກໍຫາໜໍ່ໄມ້ມາເລີຍເນາະ. ໂດຍ. ແມ່ບໍ່ແກງໜໍ່ໄມ້? ໂດຍ. ແມ່ແກງໜໍ່ໄມ້ ລາວນີ້ຮັບໜ້າທີ່ຕຳເຂົ້າ. ຕຳເຂົ້າ ຕຳນີ້ມາກິນຈັກເທື່ອ ມາຕຳໝົດນີ້? ຫື? ຕຳເຂົ້າ. ເອີ ມາຈັກເທື່ອນີ້? ມື້ແລງມາເລີຍບໍ່ ຫຼືວ່າມື້ອື່ນກໍມາ ໂຕເຂົ້າໂຕຈະຕຳນີ້? ມື້ອື່ນ. ມື້ອື່ນເນາະ. ໂດຍ. ເອີ ມາມື້ແລງ ມາຕອນກາງຄືນນີ້ ມາມື້ອື່ນ ກິນມື້ອື່ນເຊົ້າວ່າຊັ້ນຊະ. ຕຳຍາມແລງນີ້ມາກິນມື້ອື່ນເຊົ້າ ຄັນຕຳມື້ເຊົ້າແລ້ວມາກິນຕອນແລງເນາະ. ໂດຍ. ເອົາ ມື້ນີ້ຂຶ້ນມາເທິງບໍ່ແດດເນາະ ບໍ່ມີລົມບໍ່ຈັກເນາະ. ມື້ກ່ອນຄືລົມພັດຈ້ອຍໆ ເຢັນໆ ຢູ່ເທິງເຮືອນ ຢູ່ເທິງເຮືອນນ້ອງເພິ່ນ ບັນຍາກາດດີເດ້ທ່ານຜູ້ຊົມ. ອາກາດແຈ່ມໃສດີ ມາຟັງຄວາມຮ້ອນ. ສຸກແລ້ວແກງໜໍ່ໄມ້? ສຸກແລ້ວ. ສຸກແລ້ວ. ໂດຍ. ແມ່ເພິ່ນແກງໜໍ່ໄມ້ແປັບດຽວນີ້ສຸກແລ້ວ ໄວດີຊະເນາະ. ໜໍ່ໄມ້ຫຸ່ນໄຮ່ແຊບເດ້ ຊ່ວງນີ້ນະ. ມີຄົບເຄື່ອງຄົບແລ້ວ ຈະວ່າແຊບ ມີຢານົງຢານາງ ມີກະດູກໝູ ແກງໜໍ່ໄມ້. ແຕ່ຊຸມເພິ່ນນີ້ຄືຊິບໍ່ໄດ້ໃສ່ແລ້ວ ແກງແບບບ້ານເຂົາແຫຼະທ່ານຜູ້ຊົມ. ຕຳເຂົ້າກັບໄປໄຮ່ໂຕໃດເມື່ອຍ? ຮະ? ເມື່ອຍ. ຕຳເຂົ້າກັບໄປໄຮ່ນີ້ໂຕໃດເມື່ອຍ ໂຕໃດເມື່ອຍກວ່າກັນ? ໄຮ່ ຕຳເຂົ້າ. ຕຳເຂົ້າເດ້ເນາະ. ໂດຍ. ໄດ້ໂຮງສີດອກ ໄດ້ໂຮງສີກໍຕ້ອງມີໄຟຟ້າເນາະ. ໂດຍ. ບໍ່ມີໄຟຟ້າຄືເກົ່າ ກໍໄດ້ໃຊ້ນ້ຳມັນ. ກໍລຳບາກເນາະ ນ້ອງໆເພິ່ນ ເປັນວິຖີຂອງເຂົາແຫຼະທ່ານຜູ້ຊົມເນາະ. ນ້ອງໆໃນຊົນນະບົດກໍໄດ້ຕຳເຂົ້າເອົາແຫຼະ ໄຟຟ້າກໍບໍ່ມີ. ຖ້າຊື້ໂຮງສີກໍຕ້ອງໂຮງສີ ຕ້ອງຕໍ່ໄດ ໂຕປັ່ນໄຟອີກ ຈັ່ງໄດ້ອີກ ໃສ່ອັນນ້ຳມັນອີກ ໃສ່ນ້ຳມັນເບັນຊິນພຸ້ນແຫຼະ. ແບບນັ້ນເດ້ ຕ້ອງເປັນເຄື່ອງແບບນັ້ນເດ້ ຈຶ່ງໄດ້ເດ້. ກໍຫຼາຍຂັ້ນຕອນອີກ ບໍ່ມີງົບຊື້ນ້ຳມັນອີກ ບໍ່ແພ້ຕຳຫັ້ນແຫຼະ ຄືເພິ່ນເວົ້າຫັ້ນແຫຼະ ເອົາມືຕຳເອົາ ຕຳເຂົ້າດ້ວຍຄົກມືຫັ້ນ ເປັນວິທີຂອງເຂົາເຈົ້າເນາະ ທ່ານຜູ້ຊົມເນາະ. ເອົາ ອ້າຍມາມື້ນີ້ກໍມີຜູ້ໃຫຍ່ໃຈບຸນທາງປະເທດໄທເດີ ເພິ່ນຝາກເງິນມາໃຫ້ ຂອງຂວັນ ໃຫ້ກຳລັງໃຈ ເພິ່ນວ່າ ໃຫ້ນ້ອງຈອຍ 500 ບາດ 500 ບາດກະເປັນເງິນກີບເຮົາກະ 300,000 ກີບເດີ. ໂດຍ. ດີໃຈບໍ່ຊິໄດ້ເງິນແລ້ວ? ດີໃຈ. ນະ ເອົາ ໃຫ້ແລ້ວຍໍມືນົບເດີ ເອົາ ຍໍມືນົບ ນົບໃສ່ກ້ອງນີ້ ນົບໃສ່ກ້ອງນີ້. ຂອບຄຸນຫຼາຍໆເດີ ວ່ານີ້. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ ວ່ານີ້. ຂອບຄຸນຫຼາຍໆເດີ. ຍໍມືນົບໃໝ່ ຢ່າຫົວເດ້ ຍິ້ມ ຍິ້ມ. ລາວຍິ້ມດີໃຈເດ້. ຂອບຄຸນຫຼາຍໆເດີ ຂອບຄຸນເດີ ຫຼາຍໆເດີ. ດີໃຈບໍ່ໄດ້ເງິນແລ້ວ? ດີໃຈ. ໄດ້ເງິນນີ້ໄປເຮັດຫຍັງ ໄດ້ເງິນນະ? ເນຍ ຍັງບໍ່ຮູ້ ຍັງບໍ່ຮູ້ເນາະ ຍັງບໍ່ຮູ້ວ່າຊິເຮັດຫຍັງ. ຊື້ເຄື່ອງນຸ່ງບໍ່? ຮະ? ໂດຍ. ຊື້ເຄື່ອງນຸ່ງຂອງໃຊ້ເນາະ. 300,000 ກີບນີ້ກະ ມັນໄປຮັບຈ້າງຫຼົກມັນກະ 3 ມື້ເນາະ. ໂດຍ. ແຖວນີ້ບໍ່ມີການຈ້າງດອກ ແຖວນີ້ ແຖວບ້ານນີ້ເຂົາເອົາແຮງກັນ ເອົາແຮງກັນ ຄືວ່າບໍ່ໄດ້ຈ້າງ ຄືວ່າເອົາໄວ້ໃຊ້ເນາະ. ໂດຍ. ຊື້ແລ້ວບໍ່ກະແປ້ງນີ້? ບໍ່ໄດ້ຊື້ເນາະ. ໂດຍ. ເອົາໄວ້ຊື້ເສື້ອ ເສື້ອນຸ່ງ ເສື້ອນຸ່ງງາມໆເດີ. ໂດຍ. ເຂົ້າກໍມີກິນຢູ່ເດ້ ເຂົ້າໄຮ່ເດ້ ຊື້ອາຫານກິນບໍ່ ຊື້ຫຍັງກໍແລ້ວແຕ່ ເກັບໄວ້ເນາະ. ເພິ່ນໃຫ້ກຳລັງໃຈ ນີ້ກໍເປັນ FC ຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູ ເພິ່ນຝາກມາໃຫ້ ໃຫ້ນ້ອງເພິ່ນ ທ່ານຜູ້ຊົມເນາະ ນ້ອງຈອຍເພິ່ນໃຫ້ກຳລັງໃຈ ດີໃຈເນາະ. ໂດຍ. ມື້ອື່ນໄປໃສມື້ອື່ນ? ມື້ອື່ນນະ ພັກ. ພັກບໍ່ມື້ອື່ນ? ໂດຍ. ມື້ອື່ນວັນຫຍັງມື້ອື່ນ? ວັນອັງຄານເນາະ ພັກ. ບໍ່ໄດ້ໄປໄຮ່ບໍ່? ໂດຍ. ຫຼາຍເດ້ໜໍ່ໄມ້ເນາະ ຢູ່ໄຮ່ພຸ້ນເນາະ ຫຼາຍເນາະ. ໂດຍ. ໜໍ່ໄມ້ນີ້ ໜໍ່ໄມ້ມັນເກີດຂຶ້ນ ໜໍ່ໄມ້ເຂົາຈູດໄຮ່ຫັ້ນແມ່ນບໍ່? ເຂົາເອີ້ນໜໍ່ໄມ້ຫຸ່ນໄຮ່ ໜໍ່ໄມ້ຫຸ່ນໄຮ່ຫຼາຍ. ບໍ່ໄດ້ໄປຫາກິນບໍ່ມື້ນີ້? ໄປຫາສອນບໍ່? ໄປຫາ. ພາອ້າຍຈອຍໄປຫາເກັບຜັກກູດເດີ. ໂດຍ. ມີບໍ່ຜັກກູດແຖວນີ້? ມີ. ມີ. ໄປຕາມຫ້ວຍນີ້ບໍ່ ຫຼືໄປທາງໃດຜັກກູດ? ທາງພຸ້ນບໍ່? ໂດຍ. ຜັກກູດ ຄັນໄປສອນນີ້ໄປທາງໃດ ໄປສອນ? ສອນທາງນັ້ນ. ທາງນັ້ນບໍ່? ໂດຍ. ໄປຫ້ວຍເດ້ ໂຕນີ້ ຫ້ວຍພຸ້ນບໍ່? ຫ້ວຍພຸ້ນຫຼືຫ້ວຍພຸ້ນ? ຫ້ວຍພຸ້ນ. ຫ້ວຍໄປທາງບ້ານລະຈາດພຸ້ນບໍ່? ບໍ່ແມ່ນ. ບໍ່ແມ່ນ. ໂດຍ. ດຽວໄປຫ້ວຍທາງລະຈາດພຸ້ນເນາະ ພໍໄດ້ຢູ່ພຸ້ນ. ໝູ່ເຈົ້າເດ້ ຢູ່ໃນບ້ານນີ້ບໍ່ມີບໍ່ໝູ່ເຈົ້າ? ມີ. ນາງຫຍັງ? ນາງມຸງ. ນາງຫຍັງເກາະ? ນາງມຸງ. ນາງມຸງ. ໂດຍ. ແມ່ນລູກພໍ່ບ້ານນັ້ນບໍ່? ບໍ່ແມ່ນ. ບໍ່ແມ່ນເນາະ. ຊວນໝູ່ໄປນຳເດີ ຈັ່ງໄດ້ໝູ່. ໂດຍ. ມື້ໜ້າ ມື້ໜ້າເນາະ. ໂດຍ. ໃສເຮືອນລາວ ເຮືອນນາງມຸງ? ຢູ່ພຸ້ນ. ເຮືອນແປ້ນໂຕພຸ້ນບໍ່ ຫຼືເຮືອນແປ້ນໂຕນີ້? ບໍ່ແມ່ນໂຕນີ້ ໂຕນີ້. ຢູ່ເທິງພຸ້ນ? ບໍ່ແມ່ນ. ຮະ? ໂຕນີ້ ຫຼັງໂຕນີ້. ຫຼັງນີ້ໝ່ອງຄົນຢູ່ຫຼາຍໆນີ້? ແມ່ນ. ເອົາ ໂຕໃດອີກ? ທາງຫຼັງພຸ້ນ? ໂດຍ. ມີຫຼັງອີກເນາະ ທາງຫຼັງ ທາງຫຼັງເຮືອນ. ມີຫຼັງບ່ອນເຮົາເຄີຍເຮັດກິນນັ້ນເດ້. ຄູອັນນັ້ນ ນາງມຸງເນາະ. ໂດຍ. ລາວງາມບໍ່? ງາມ. ລາວເຮັດຜູ້ສາວແລ້ວບໍ່? ຍັງ. ຍັງເນາະ. ລຸ້ນດຽວກັນເດ້ ຍັງບໍ່ໄດ້ເຮັດຜູ້ສາວ. ເອົາ ສຳລັບອັນພາລະກິດເຮົານີ້ກໍສຳເລັດແລ້ວ ມອບເງິນມອບຄຳໃຫ້ນ້ອງເພິ່ນແລ້ວທ່ານຜູ້ຊົມເນາະ. ເຮົາກໍຊິໄດ້ໄປຫານ້ອງມະນີຕໍ່ເດ້ ບາດນີ້ເດ້ທ່ານຜູ້ຊົມ. ໂອ້ ໄກເດ້ນ້ອງມະນີນີ້ ໄກກວ່າໝູ່ເລີຍລະ. ຂີ່ລົດຂຶ້ນພູພຸ້ນແຫຼະທ່ານຜູ້ຊົມ ຢ້ານຝົນຕົກຫ້ຳ ໄປຫານ້ອງມະນີເນາະ. ເອົາ ເຮົາຊິໄດ້ຈົບຄລິບໄວ້ສ່ຳນີ້ກ່ອນທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າພຸ້ນແຫຼະ ມີໂອກາດຈະໄດ້ແວ່ເຂົ້າມາອີກທ່ານຜູ້ຊົມເນາະ. ຝາກເຂົ້າມາກົດໄລກົດແຊ ສະໜັບສະໜູນບ່າວຈອຍເດີທ່ານຜູ້ຊົມເນາະ. ຝາກກົດໄລກົດແຊ ເຂົ້າມາຄອມເມັນ ກະຄືເກົ່າແຫຼະທ່ານຜູ້ຊົມເນາະ. ຢາກຝາກຂອງ ຝາກເຄື່ອງ ຝາກຫຍັງໃຫ້ນ້ອງໆເພິ່ນ ກະຕິດຕໍ່ເຂົ້າມາໄດ້ຄືເກົ່າ ຫຼືຢາກໃຫ້ກຳລັງໃຈນ້ອງໆເພິ່ນຊື້ນົມຊື້ຫຍັງ ກະຕິດຕໍ່ມາໄດ້ຄືເກົ່າເດີທ່ານຜູ້ຊົມເນາະ. ສຳລັບ EP ນີ້ເຮົາຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສຳບາຍດີ. ນ້ອງຈອຍ ສຳບາຍດີ FC ເພິ່ນ. ສະບາຍດີ. ຍົກມືນົບສະບາຍດີ. ສະບາຍດີ. ບາຍບາຍບັດນີ້.